ພັກຜ່ອນ. ບັນຍາກາດ ໃຜຢາກມາຊົມວິວ. ທຸກຄົນ ຕອນເຂົາເຮັດສະໄໝສົງຄາມ ນີ້ ດອກສີແດງ ທຸກຄົນ ພັກກິນເຂົ້າເນາະ. ຄັບ ທັກທາຍສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບມື້ນີ້ບ່າວປອກຊິພາທຸກຄົນໄປເບິ່ງບັນຍາກາດທີ່ປ່າ ຫຼືວ່າໄປຫາເບ້ຍຫຼ້າຍເນາະ ໄປກັບບ່າວເປືອກ ແລ້ວກະມີລູກສາວຂອງເພິ່ນ ແລ້ວກະເມຍເນາະ. ຈັ່ງໃດກະຝາກຕິດຕາມ. ນີ້ ພັກຜ່ອນ. ຜູ້ສາວລຸ້ນໃໝ່ເນາະ. ເປັນໃດ ສາວໃຫຍ່ມັກຜູ້ບ່າວແບບໃດ? ແບບຫຸ່ນດີ ຫຼືວ່າລວຍ ຫຼືວ່າເທ່? ນີ້ເຂົາກິນໝາກແຕງເນາະ ເຂົາຂຶ້ນພູເນາະ ຂຶ້ນໄປຫາເບ້ຍຫຼ້າຍ. ຊຸມນີ້ຊຸມຜູ້ສາວເນາະ ຜູ້ຊາຍບ້ານເຮົາ. ນີ້ກໍຄືສາວປິມ ສາວໃຫຍ່ ສາວຕອກເນາະ ຜູ້ສາວລຸ້ນໃໝ່ເນາະ. ເດັກນ້ອຍກໍຂຶ້ນພູຄືກັນ. ບັນຍາກາດຍາມເຊົ້າເນາະ ຄົນແຮ່ງເພີ່ມຂຶ້ນອີກ ຄົນແຮ່ງຫຼາຍເນາະທຸກຄົນ. ເຂົາພັກຜ່ອນ. ຕຽມອອກເດີນທາງແລ້ວ. ນີ້ທີມງານທຸກຄົນ ກຳລັງເດີນທາງໄປຫາເບ້ຍຫຼ້າຍເນາະ ເພື່ອແລກປ່ຽນກັບເຂົ້າ. ໂອ້ ເຂົາກຳລັງຂຶ້ນຄອຍເນາະທຸກຄົນ. ບັນຍາກາດຍາມເຊົ້າເນາະທຸກຄົນ ໝອກເມກກໍລົງມາ ຊິໄປຫາເບ້ຍຫຼ້າຍເນາະທຸກຄົນ. ເຂົາກຳລັງຂຶ້ນຄອຍເນາະທຸກຄົນ ຮອດປ່າເລິກເລີຍ. ເຂົາພັກຜ່ອນເນາະ ຢູ່ກາງປ່າ ພັກເມື່ອຍເນາະທຸກຄົນ. ນີ້ໄມ້ແປກບ້ານເຮົາເນາະທຸກຄົນ. ໂອ້ ມີບໍລິສັດໜຶ່ງເນາະ ເຂົາມາກຣີດຢາງໄມ້ແປກນີ້ແຫຼະ ເປັນພູບ່ອນເຮົາເຮັດງານແຕ່ກ່ອນເນາະ ບ່ອນເຂື່ອນໄຟຟ້າເນາະ ຟາກນັ້ນແຫຼະ. ແຕ່ສ່ວນນີ້ ຟາກນີ້ມັນເປັນຂຶ້ນພູ ແລ້ວກະບໍ່ມີບ້ານເຂົາເຈົ້າເນາະ ມີແຕ່ພູເລີຍ. ໄມ້ແປກເນາະ ແລ້ວກະຂໍໂທດຂໍອະໄພທີ່ບໍ່ໄດ້ຖ່າຍກ້ອງໜ້າເນາະ ເນື່ອງຈາກມັນ ຄັນເວລາເຮົາເວົ້າ ສຽງມັນຈະບໍ່ມີເນາະ ກ້ອງໜ້າ. ໂອ້ ທີມງານບ່າວເປືອກເນາະ ກັບລູກກັບເມຍເພິ່ນ ເດີນທາງໄປຫາເບ້ຍຫຼ້າຍ ບໍ່ຮູ້ວ່າຊິໄດ້ຫຼືບໍ່. ບັນຍາກາດແຖວພູເນາະ ຟ້າກໍເລີ່ມແດດແລ້ວ. ມື້ນີ້ອາກາດຮ້ອນເນາະທຸກຄົນ ແຈ້ງສະຫວ່າງດີ. ຜູ້ຄົນມາກມາຍ ຂະຫຍາງເນາະ. ຊົມວິວບັນຍາກາດເນາະທຸກຄົນ ຢູ່ພູນີ້ ຖ່າຍບ່ອງເຊຍ ບັນຍາກາດຍາມເຊົ້າເນາະ ແຕ່ວ່າແດດກໍມາຮອດແລ້ວ. ບັນຍາກາດ ໃຜຢາກມາຊົມວິວ ຝາກຕິດຕາມເນາະ ແລ້ວກະດຽວເຮົາຊິພາໄປເນາະ. ນີ້ ມານອນ ຫຼືວ່າມາກາງເຕັນເນາະ ແຖວນີ້ໜ້າຈະມ່ວນເນາະ ໄດ້ຊົມບັນຍາກາດວິວແບບເຫັນພູຫຼາຍໆ. ມ່ວນທີ່ສຸດ ໄດ້ເຫັນບັນຍາກາດທຸກມຸມ. ຕອນນີ້ເຫັນພູເບິດ ເຫັນເມກໝອກເນາະ. ສຸດພູ ພໍມາຮອດສຸດພູປຸບ ຈະມີແຫ້ວເລີຍ ແຫ້ວຊາວບ້ານໃສ່ ແຫ້ວອັນນີ້ຖືວ່າໄກເຕີບເນາະທຸກຄົນ ເຂົາໃສ່ລະດັບ 700-800 ຫຼັງນີ້ແຫຼະ ໃສ່ແບບນີ້ແຫຼະທຸກຄົນ ເພື່ອມີໜູແດ່ ເຂົາຈະມີອາຫານກິນເນາະ. ຖ້າຊົນນະບົດບ້ານເຮົາ ຖ້າບໍ່ໃສ່ແຫ້ວນີ້ ຈະບໍ່ມີອາຫານກິນ. ແຖວເທິງ ຜູ້ນີ້ເຮັດສອງຄົນເນາະ ຖືວ່າເກັ່ງຂະໜາດ ເຮົາສູ້ເຂົາບໍ່ໄດ້ເນາະ ເຮັດແຫ້ວນີ້. ຕອນນີ້ກໍມາຮອດຈຸດສະຖານທີ່ທີ່ເຮົາຊິຊອກຫາເບຍຫຼາຍເນາະ ເພາະວ່າບ່ອນນີ້ແຫຼະເຮົາຊິຊອກຫາ ເຂົາເອີ້ນເບຍຫຼາຍ. ນີ້ດອກສີຟ້າ ດອກສີແດງບໍ່ເຫັນເນາະ ຫາຍາກທຸກຄົນເອີຍ ສ່ຳສາຊິຫາໄດ້. ນີ້ແຫຼະເຂົາເອີ້ນເບຍຫຼາຍ. ມັນຈະເປັນຕາງເນາະ ສີເນາະທຸກຄົນ ນີ້ ນີ້ ແຕ່ວ່າເຮົາບໍ່ເຫັນເນາະ ມັນບັງຕາເຮົາ. ນີ້ດອກສີແດງເນາະທຸກຄົນ ນີ້ເນາະ ນີ້ ນີ້ ເຫັນບໍ່? ສີແດງ ສ່ວນຫຼາຍເຮົາຈະບໍ່ເຫັນເນາະ ແບບມັນບັງຕາເນາະທຸກຄົນ. ນີ້ ທຸກຄົນ ໂອ້ ຢູ່ບໍ່ເປືອກ ໄປຊອກຫາບ່ອນມີນ້ຳ ຊິກິນເຂົ້າ. ຕອນນີ້ກໍເວລາ 12 ໂມງເນາະ ຫິວເຂົ້າແຮງ. ນີ້ ທີມງານເຮົາກໍຫິວເຂົ້າແຮງ. ໄປຫາບ່ອນນ້ຳເນາະທຸກຄົນ ຫຼາຍກໍບໍ່ໄດ້ເນາະ ຫາຍາກຫາຊາເນາະທຸກຄົນ. ທຸກຄົນ ພັກກິນເຂົ້າເນາະ. ໂອ້ ບໍ່ມີອາຫານ. ມາ ມາ ພີ່ນ້ອງກິນເຂົ້າ. ນີ້ ບໍ່ມີອາຫານກິນ ບໍ່ມີຫຍັງກິນເນາະ. ນີ້ ຫຼັງຈາກແລ້ວພັກກິນເຂົ້າກິນນ້ຳ ກໍອອກເດີນທາງຕໍ່ເນາະ. ນີ້ທຸກຄົນ ບ່ອນສັດປ່າຖືກກັບດັກພວກນາຍພານເນາະ. ເຮົາໄປຊອກເບຍຫຼາຍນະ ເຈີເນາະ ເຈີບ່ອນມັນຖືກນີ້ ກັບດັກຂອງເຂົາ ນີ້ແຫຼະ. ບໍ່ຮູ້ວ່າສັດຫຍັງແທ້ລະ ຫຼັງໂຕນີ້ແຫຼະມັນຖືກເນາະ. ສົງໄສໂຕເມ່ນນີ້ແຫຼະຖືກ. ເບິ່ງບ່ອນມັນດີດ ມັນບໍ່ກວ້າງປານໃດ. ຊອກຫາເບຍຫຼາຍເນາະ. ໃສ່ແປ້ນ ເອົາມາເບິ່ງ ໄດ້ຫຼາຍບໍ່? ໄດ້ຫຼາຍ. ນີ້ເນາະ ເປີດເນາະ. ນີ້ ກໍໄດ້ກຳດຽວເນາະ. ນີ້ທຸກຄົນ ນີ້ທຸກຄົນ ບໍ່ຮູ້ວ່າໝາກອີ່ຫຍັງເນາະ. ນີ້ທຸກຄົນ ຕອນເຂົາເຮັດສະໄໝສົງຄາມ ເຂົາຈະເອົາອັນນັ້ນ ຂີ້ດິນເນາະ ເຂົາມາໝານໄວ້ ຄືແບບ ປະມານນີ້ ຈອມປວກ ເຂົາເຮັດອັນນັ້ນເນາະ ປ້ອງກັນລະເບີດ ຫຼືວ່າລູກປືນເນາະ. ຈອມປວກ ຈອມ ປວກ. ຜູ້ໂຕເຮົາຊິໄປຊອກມື້ໜ້າມື້ເນີກ່ອນ ຜູ້ທີ່ສູງເນາະ. ເດັກນ້ອຍເລາະຫາເນາະ. ນີ້ທຸກຄົນ ເບຍຫຼາຍເນາະ. ແຍກຍ້າຍກັນຫາເບຍຫຼາຍເນາະທຸກຄົນ ຕາມປ່າຕາມດົງນີ້ແຫຼະ. ຫົວໜ້າເພິ່ນເນາະ ນີ້ທຸກຄົນ ເຫັດເນາະ. ປາດໂທ້ ມີມົດເຕັມຕົວເລີຍ. ນີ້ ມັນເຫັດຮັງເນາະທຸກຄົນ. ເບຍຫຼາຍຂອງເຮົາ ໄດ້ສ່ຳນີ້ແຫຼະ. ຍັດໃສ່ຖົງມາ ໄດ້ບໍ່ຫຼາຍເນາະ. ເຮົາ ຮັດເລີຍ ຮັດເລີຍ. ຫ້າຄົນ ໄດ້ໜ້ອຍດຽວນະທຸກຄົນເອີຍ. ພີ່ນ້ອງ ຜົນງານ ໄດ້ປະມານຢູ່ 5 ຂີດນີ້ແຫຼະ ປະມານ 400,000. ປະເພດສີແດງນີ້ກໍຈະເປັນສີນ້ຳເງິນເບີ 1, ສີຂຽວນີ້ກໍຈະເປັນເບີ 2 ໂຕນີ້ ຂີດໜຶ່ງ 80. ນີ້ນະ ນີ້ໜ້າຈະເປັນອັນວ່າຮອດໂລນີ້ ໂລລະລ້ານໂຕນີ້. ໂຕນີ້ນຳບໍ່ໄດ້ທຸກຄົນເອີຍ ໄດ້ປະມານ 4 ຂີດນີ້ແຫຼະ ຫຼືວ່າ 3 ຂີດ. ນ້ອງເທດເກັບເຫັດຕົວໃຫຍ່ເນາະທຸກຄົນ ເຫັດຂາວເນາະທຸກຄົນ. ຕອນນີ້ກະບັນຍາກາດຍາມແລງເນາະ ຍັງມືດ ສຽງຟ້າກະຮ້ອງເນາະທຸກຄົນ. ໂອ້ ບັນຍາກາດຍາມແລງເນາະ ເຮົາກະຊິອອກຍ່າງເມືອ. ບັນຍາກາດ ໂອ້ ຊົມວິວນີ້ມ່ວນຄັກຂະໜາດ. ບໍ່ໄດ້ຫຼາຍເນາະທຸກຄົນເອີຍ. ໂອ້ ທີມງານເຮົາຍ່າງເມືອເນາະທຸກຄົນ. ນີ້ການບິນອະວະກາດຂອງລາວເນາະທຸກຄົນ.